ຕິມ ໄປເລາະເຂົ້າໄປທາງໃນຕໍ່ບັດນີ້. ບໍ່ໄດ້ເລາະ ບໍ່ໄດ້ມາດົນແລ້ວເນາະ ພາເບິ່ງ. ອັນນີ້ເຂົ້າປຽກ ອໍ ເຂົ້າຊອຍເດ້ ຕົ້ມໃສ່ເລືອດເນາະ ໝອກໄມ້. ເບິ່ງລວມໆເອົາ ມີຫຼາຍຢ່າງຢູ່ເນາະ ຂອງຢູ່ຂອງກິນ. ໂອ້ ເສື້ອຜງເສື້ອຜ້າກໍຍັງມີ ບໍ່ໄດ້ຂາຍແຕ່ຂອງກິນເດ້. ໂອ້ ທາງໃນຄົນຄືຫຼາຍເນາະ. ຄົນຫວຽດກໍມີເນາະ ພໍ່ຄ້າແມ່ຄ້າ. ໂອ້ ນີ້ໄດ້ຂາຍດີເນາະ ເຕັມ. ຢູ່ຂອງກິນ ເຂົ້າໄປເບິ່ງທາງໃນ. ໂອ້ ທາງໃນຄົນເຕັມ. ນີ້ ມັນກໍມີສະບົກ. ຄົນຫຼາຍ. ປຶ້ມກໍມີ ມີຂອງກິນ ຍຳຈີນ. ໂອ້ ທາງນັ້ນໝູ ໝູສັບ. ຊີ້ນຫ້ອງ ຊີ້ນແຫ້ງ. ໂອ້ ຕົ້ມໄກ່ ໂອ້ ຫຼາຍແນວ. ເສົາອາທິດເພິ່ນບໍ່ມາທາງນັ້ນ. ເອົ້າ ແກງໜໍ່ໄມ້ບໍ່ມາຫວາ? ບໍ່ມາ. ຮ້ານແກງໜໍ່ໄມ້ກໍບໍ່ມາ ຮ້ານລາບກໍບໍ່ມາ ຕົ້ມໄກ່ນະ ມາແຕ່ຮ້ານຕົ້ມໄກ່. ປິດບັງຮ້ານ. ຈັ່ງໃດ ບໍລິດວະ? ໂອ້ ສະບາຍດີ. ໂອ້ ມາເຈີຢູທູບເບີອີກແລ້ວ ເຈີແລ້ວ. ໂດຍ ສະບາຍດີ. ຄົນດັງ ເຫັນບໍ່? ນ້ອງຊື້ອັນນີ້ ມາຊື້ອັນນີ້ ຊື້ຂອງກິນບໍ່? ແມ່ນ ມາຊື້ດົນແລ້ວ. ທັກເຂົ້າມາ. ຄາວນີ້ເຮົາມາເຈີຊ່ອງອ້າຍເທີຣີຫວາ ເທີຣີລາວທົວ. ເຫັນອ້າຍຢູ່ຫາ ນ້ອງກໍມັກເບິ່ງຢູ່ ອັບເດດຢູ່. ໂອ້ ນີ້ກຸ້ງ. ໂອ້ ຫຼາຍ ໄດ້ຫຍັງບໍ່ເນາະ? ໂອ້ ຫຼາຍແນວ. ໂອ້ ມີປີ້ງເປັດ ມີປີ້ງໄກ່. ໝູ ອໍ ໝູກິນ ຂາຍເປັນຂີດຫວາ? ໂອ້ໂຫ ຂາຍແນວໃດ? ຂາຍແນວໃດ? ໂລ 250,000 ເອົາເຄິ່ງໂລ. ອໍ ເອົາເສັ້ນດູ ເສັ້ນນ້ອຍດູ. ກັບແລ້ວນະ ກັບແລ້ວ. ອໍ ໂອເຄ. ໂອ້ ຢູ່ນີ້ກໍມີປີ້ງນົກ ປີ້ງໝູ ຂົ້ວຜັກ. ມາເບິ່ງທາງນີ້. ໂອ້ ຍັງມາຍາວມາພີ້ເນາະ. ຊິບໍ່ໄດ້ຕັດຜ້າຕັດເພັນ. ໂອ້ ທາງຍັງຍາວມາຮອດພີ້ ເຮົາຍັງບໍ່ຍ່າງມາຮອດພີ້ຈັກເທື່ອ. ໝົກ ໝົກສະໝອງ ເປັນອຽນ ໝົກເປັດຄົນລະ 5 ບາດ. ເຄື່ອງໃນປາ ເຄື່ອງໃນ ມີໝາກຖົ່ວພູ. ໂອ້ຍ ມີຫຼາຍຢ່າງ. ໄປ ລອກເອົາໄວ້ຄືນແລ້ວທຸກຄົນ ບັດນີ້. ໂອ້ ຫຼາຍຢ່າງເນາະ. ໂອ້ ເມື່ອກີ້ອ້າຍເພິ່ນກໍມາເລາະຊື້ຂອງກິນນະ. ຫຍັງເກາະ ອ້າຍຊ່ອງເພິ່ນ ອ້າຍເທີຣີລາວທົວ. ໂອ້ ມີໄສ້ອົ່ວ ເຮົາກໍເບິ່ງເພິ່ນຕະຫຼອດເດ້ ອ້າຍເພິ່ນ. ໂອ້ ປະເພດສົ້ມຜັກວະນີ້ ເຕັມເລີຍ ຍຳຕ່າງໆ. ອັນນີ້ຖົງເທົ່າໃດອັນນີ້? 15. ນີ້ກໍຄືກັນຫວາ? ແມ່ນ. ເອົານີ້ຕົວໜຶ່ງ. ເອົາ ໄປສອງຢ່າງລະ ໄປຕໍ່ ໄປຕໍ່. ໂອ້ ອັນນີ້ຊີ້ນ ຊີ້ນ ຊີ້ນ ເອົາລະ ໄປ ໄປສອງຢ່າງລະ. ໂອ້ ຄົນຫຼາຍເນາະໂຊນນັ້ນ. ນີ້ເປັນແກງຈືດເດີ ແກງຈືດສາລີ ໄຂ່ລູກ ແຈ່ວ ໝົກຫຍັງຕົວນີ້. ເຕັມເລີຍອາຫານລາວເຮົາ. ໂດຍ ຫຍັງບໍ່? ຫຼາຍຢ່າງ ແກງຈອກ ແກງຈືດ. ແຖວນີ້ມັນຈຸດ ມັນເປັນແບບໃຈກາງເມືອງເນາະ ມັນມີຫຼາຍຢ່າງ ຄົນກໍເລີຍນິຍົມມາຊື້ຢູ່ນີ້. ມັນມີຫຼາຍແນວເດ້ ລາຄາກໍໂອເຄ ກໍບໍ່ໄດ້ວ່າຊິແພງຫຼາຍນະ ຈັບຈ່າຍໃຊ້ສອງ ໃຊ້ສອຍແຕະຕ້ອງໄດ້ເນາະ. ພໍ່ຄ້າແມ່ຄ້າກໍອັດທະຍາໄສດີໜ້ອຍໜຶ່ງ ກໍດຶງດູດລູກຄ້າໄດ້ດີ ຫຍັງກໍປະມານນີ້ໄປ. ເອົາໄປແລ້ວເຮົາ ໂອ້ ຄົນຫຼາຍ ໄດ້ຫຼາຍແນວຢູ່. ນີ້ຂະໜົມ ຂະໜົມເຕົ້າຫອກເຕົ້າຫູ້ ເອົາມາ ໝາກພອກໝາກພ້າວ. ໂອ້ ອັນນີ້ແບບນີ້ກໍມີເລີຍ ເປັນແບບຈຸ່ມ. ຄົນຫຼາຍ ອອກໄປແລ້ວ ອອກໄປແລ້ວ ຄົນຫຼາຍ ຄົນຫຼາຍ. ຫຼາຍຢູ່ ແນວຢູ່ແນວກິນກໍໄດ້. ຫຼາຍແນວ. ໂອ້ ບ່ອນຝາກລົດຈັກກໍເຕັມ ນ້ຳບອກນ້ຳບາດ ມີຄົບເນາະ. ປະເພດທອດ ປະເພດຫຍັງເຕັມ. ອອກໄປແລ້ວທຸກຄົນ ໄປເບິ່ງປະຕູໄຊຈັກໜ້ອຍເນາະ ວ່າເຮົາຈະເຫັນຈຸດນັ້ນບໍ່. ແຕ່ວ່າຈຸດນີ້ໄປນີ້ກໍຍັງມີຍາວໄປພຸ້ນເລີຍ ຂາຍຂອງຢູ່ຂອງກິນ. ດຽວໄປເລາະເບິ່ງໜ້ອຍໜຶ່ງ ໄປມາແລ້ວກໍໄປໃຫ້ມັນທົ່ວເນາະ ໃຫ້ມັນເຫັນສຸດຈຸດສຸດບ່ອນໄປ. ດົນໆນີ້ຈຶ່ງເຂົ້າມາ ບໍ່ແມ່ນໄດ້ເຂົ້າມາເລື້ອຍໆເດ້. ນີ້ ໂອ້ໂຫ ຫຼາຍແນວ. ໂອ້ ທາງນັ້ນເປັນຈຸດຝາກລົດ ເຂົ້າໃນນີ້ຝາກລົດນະ. ນີ້ຂາຍຍາວບໍ່ພີ່? ປາໝອກ ປາໝຶກ. ນີ້ຜູ້ສາວຂາຍມັນ ຂະໜົມເນາະ. ໂອ້ ທາງນີ້ກໍຄົນຫຼາຍຄືກັນເດ້ ບໍ່ນ້ອຍໜ້າທາງໃນຄືກັນ. ຕີນກອກ ຕີນໄກ່ ຫຼາຍຢ່າງຢູ່ເນາະ. ນີ້ຫອຍແບບນີ້ກໍມີຄືກັນ. ເປັນໂຕ ໂຕເທົ່າໃດ? ໂຕ 35. 35 ອໍ ມະເຂືອກໍມີ. ໂອ້ ໂອ້ ຫຼາຍ. ມີຂະໜົມຂອງຂອງຫວານ ມີຄົບ. ວ້າ ພໍລະເຮົາ ເຂົ້າປຸ້ນກັບອັນນີ້ລະ ຊື້ເຂົ້າໜຽວໄປໃສ່ແລ້ວກໍໂອເຄລະເນາະ. ໂອ້ ຄົນຫຼາຍເນາະ ມັນເປັນຈຸດຊຸມຊົນແລ້ວບໍ່? ອັນນີ້ຂາຍເຄື່ອງໂທລະສັບ ໂທລະສັບກໍມີຄືກັນ ກັນຕອກກັນແຕກ ເຄື່ອງໄອທີ. ຈັກໜ້ອຍອີກບໍ່ດົນກໍມາເລາະບຸນທາດຫຼວງແລ້ວທຸກຄົນເອີຍ. ໄປ ໄປຕໍ່ແລ້ວທຸກຄົນເອີຍ. ຄົນຫຼາຍເນາະ ເບິ່ງ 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 ຊື້ແນວຢູ່ແນວກິນ. ໂອ້ ອ້າຍເພິ່ນຍັງບໍ່ເມືອ ຍັງຊື້ອີກ. ໄປລະເຮົາ ໄປລະ. ລົດຫຼາຍເດ້. ຈຶບໆໆໆ ໄປໄດ້ບໍ່ ໄປໄດ້ບໍ່? ໄປໄດ້ຕໍ່ແລ້ວ. ອໍ ຜູ້ສາວກຳລັງຊິໄປ ໄປລະເຮົານະ. ປຶບໆ ລົດເຮົາຈອດຢູ່ນີ້ໄປໃສແລ້ວ? ໂອ້ ຜູ້ສາວກັບແລ້ວ ອັນນັ້ນກໍໄດ້. ໄປເບິ່ງອັນນັ້ນຕໍ່ທຸກຄົນເນາະ ທາດຫຼວງນະ. ເອີຍ ບໍ່ແມ່ນທາດຫຼວງ ອັນປະຕູໄຊຫວາ. ໄດ້ລັອກລໍ້ນີ້ໄວ້ທຸກຄົນ ປ້ອງກັນໄວ້ເນາະ ດີກວ່າ ເກືອບຊ່ວຍໄດ້ໃນລະດັບໜຶ່ງ. ໄປ ນີ້ເຮົາໄດ້ ນີ້ສົ້ມໝູຫວາ ສົ້ມໝູໃສ່ໜໍ່ໄມ້ຫວາ. ແລ້ວກະເຂົ້າປຸ້ນຫັ້ນເນາະ. ພໍລະ ອາຫານແລງມື້ນີ້ນະ. ດຽວໄປອັນນັ້ນຕໍ່ ເບິ່ງປະຕູໄຊຮະ ຈະເຫັນໄຟເພິ່ນໄຕ້ຫັ້ນບໍ່? ໂອ້ ລົດອອກໄດ້ຢູ່ບໍ່ນີ້? ໂອ້ ລົດຫຼາຍ. ອອກໄປແລ້ວທຸກຄົນ ບັດນີ້. ໂອ້ ມາພຸ້ນ ມາພຸ້ນ. ໄປແລ້ວ ໄປແລ້ວ. ໂອ້ ຄວາມພໍດີບໍ່ໄດ້ຈອດອັນນັ້ນດົນ. ໂອ້ ຄວາມພໍດີບໍ່ໄດ້ຈອດໄຟແດງ. ອັນນີ້ເປັນຖະໜົນ 23 ສິງຫາເນາະ. ລົດຄັນນີ້ຈະເຂົ້ານີ້ ຈຶບໆໆ ເສັ້ນບ້ານໜອງບອນ. ໄປທາງໜ້ານີ້ກໍສອດໃສ່ປະຕູໄຊຫັ້ນລະ ແຕ່ເຮົາຊິກ່ຽວໄປທາງຫຼັງເນາະ ກ່ຽວເຂົ້າອ້ອມບ່ອນບ້ານໂພນໄຊນີ້ ໄປບ່ອນອັນນ່າ ທາງຫຼັງບ່ອນເພິ່ນເປີດນ້ຳພຸນະ ເພິ່ນຊິເປີດບ່ອນລະ ເປັນນ້ຳພຸເພິ່ນໃສ່ໃໝ່. ໂຮງແຮມເປີດໃໝ່ ອັນນີ້ຍັງທັອບໆຢູ່ເດ້ ສຸພັນຕາວຽງຈັນ ທາງໜ້າສວນປະຕູໄຊເລີຍ. ດຽວນີ້ລະເດ້ທຸກຄົນ ເຂົ້າບໍ່ໄດ້ຕິບໍ່? ໂອ້ ຕ້ອງໄດ້ໄປຊື້ນັ້ນກ່ຽວມາເລີຍ ໄປຫັ້ນບໍ່ໄດ້ເນາະ ຕ້ອງໄດ້ໄປກ່ຽວພວກນັ້ນພຸ້ນ. ກ່ຽວພວກນັ້ນມາກໍໄດ້ ບໍ່ເປັນຫຍັງ ກໍໄດ້ ເຮົາໄດ້ເບິ່ງບົນອ້ອມເນາະ. ໂອ້ ເພິ່ນກຳລັງເປີດເພງຢູ່. ວົນອ້ອມປະຕູໄຊເລີຍ. ເບື້ອງນັ້ນພຸ້ນນະ ບ່ອນເຮົາຊິເບິ່ງນະ ບ່ອນເພິ່ນເປີດນະ ເຮົາຍັງບໍ່ໄດ້ຖ່າຍຈັກເທື່ອ. ເພິ່ນເຮັດໃສ່ໃໝ່ນະ ເຮັດບ່ອນນ້ຳຫັ້ນເນາະ. ໄປທັນຢູ່ ເພາະບໍ່ໄດ້ໄຟຂຽວ. ດເດີທຸກຄົນເດີ. ນີ້ເຫັນບໍ່ ວົນມາຮອບສອງແລ້ວນີ້. ເພິ່ນບໍ່ໄດ້ເປີດຊ້ຳ ເຮົາຄິດວ່າເພິ່ນຊິເປີດ. ໂອ້ ໄວລຸ້ນຫຼາຍເວີຍ. ເອົາເຂົ້ານີ້ເດ້ ທ່ຽວໄປທາງຫຼັງເບິ່ງ. ຖ່າຍຮູບ ເຈົ້າມາຖ່າຍຮູບ ຖ່າຍຫຍັງ. ຈອດລົດຈັກລົດຫຍັງ. ໂອ້ ເຮົາຄິດວ່າເພິ່ນຊິເປີດ ບໍ່ເປີດຊ້ຳເນາະ. ມາເບິ່ງເບື້ອງດ້ານຫຼັງຂອງສຳນັກງານປົກຄອງເນາະ ນະຄອນຫຼວງວຽງຈັນນີ້. ນີ້ຕົວນີ້ ແລ້ວຫຼາຍແລ້ວເດ້. ໂອ້ ບໍ່ເຫັນເພິ່ນເປີດນ້ຳຊ້ຳທຸກຄົນເອີຍ. ເອົາໄວ້ມື້ໜ້າເນາະ ມື້ໜ້າຈຶ່ງມາຖ່າຍ. ມື້ນີ້ເຫັນປະມານນີ້ແຫຼະ ຄິດວ່າເພິ່ນຊິນັ້ນ. ມຸມໃໝ່ຂອງປະຕູໄຊເບື້ອງນີ້. ອັນນີ້ເພິ່ນແລ້ວຫຼາຍເລີຍ ປະມານນີ້. ໄປ ກັບແລ້ວທຸກຄົນ ເຮົາກໍໄດ້ແນວກິນແລ້ວ ປະມານນັ້ນລະເນາະ. ເອົາໄວ້ພົບກັນໃໝ່ໃນຄລິບວິດີໂອຖັດໄປທຸກຄົນເດີ. ຄລິບນີ້ພາເລາະພາຊົມ ໂອ້ ຖືວ່າເຫັນຫຼາຍຈຸດຫຼາຍບ່ອນຢູ່. ເອົາ ຂອບໃຈທຸກທ່ານທີ່ເຂົ້າຮັບຊົມຄລິບຂອງເຮົາເນາະ. ແລ້ວພົບກັນໃໝ່ທຸກຄົນ ສະບາຍດີ.